ລືມໆເວີຍ. ກາບທັກທາຍສະບາຍດີເດີພີ່ນ້ອງ, ມື້ນີ້ກະໄດ້ເຂົ້າມາເຮືອນບ້ານໃໝ່ຂອງອ້າຍບ່າວອານົງພີ່ນ້ອງເອີຍ, ມາຊ່ວຍບ່າວມິກ ແລ້ວກະອ້າຍບ່າວອານົງເຮັດຂຸມຫ້ອງນ້ຳພີ່ນ້ອງເອີຍ. ພີ້ ບ່າວມິກເພິ່ນລົງມືພີ່ນ້ອງ. ເກືອບແລ້ວນີ້ ຍັງໜ້ອຍດຽວພີ່ນ້ອງເອີຍ. ກະຊິປະສົມປູນພີ່ນ້ອງເອີຍ, ຊິປະສົມປູນຖ້າ ເພາະວ່າທາງອ້າຍເພິ່ນວ່າຊິກໍ່ໃຫ້ມັນແລ້ວເລີຍ ທັງຂຸມຫ້ອງນ້ຳສອງຂຸມພີ່ນ້ອງເອີຍ. ເລິກນີ້ປະມານ 3 ແມັດບໍ່ຈັກ, ເລິກແຮງເດ້ນີ້, ຈົນລົງກໍລົງຍາກພຸ້ນເດ້ພີ່ນ້ອງເອີຍ ພຸ້ນ. ບ່າວມິກພີ່ນ້ອງ, ສະບາຍດີເດີບ່າວມິກ. ສະບາຍດີເດີ. ຈັ່ງໃດມື້ວານ? ຮະ? ຈັ່ງໃດມື້ວານນີ້? ລົງມືມື້ວານນີ້ບໍ່? ວານນີ້. ບ່າວສາຍກໍບໍ່ໄດ້ມາ ເພິ່ນວ່າມື້ວານນີ້ຕິດພາລະກິດພີ່ນ້ອງ, ກໍເລີຍເຂົ້າມາມື້ນີ້. ໄປພີ່ນ້ອງ ມີແຕ່ປະສົມປູນ. ສ່ວນອັນດຽວບໍ່ ບ່າວມິກ? ຮະ? ດຽວ ດຽວອີກ ຊິເປັນປະສົມມື້ນີ້. ໃຫ້ມັນມີປະສົມກ່ອນເດີ, ດຽວປະສົມຕອນກໍ່ເດີເນາະ, ດຽວຕອນກໍ່ພຸ້ນແຫຼະຊິປະສົມໃສ່. ມີແຕ່ປະສົມໃຫ້ມັນເຂົ້າຊາຍກ່ອນ. ຖືວ່າຄືບໜ້າໄປຫຼາຍພີ່ນ້ອງເອີຍ. ມື້ນັ້ນບ່າວສາຍມາກຳລັງໄດ້ທາງເບື້ອງນັ້ນເນາະ ບ່າວມິກເນາະ, ກຳແພງເບື້ອງນັ້ນ ເຮືອນບ່າວມິກເນາະ, ຖ່າຍນຳນັ້ນເນາະ. ມື້ນັ້ນເດ້ ເຮົາແວ່ມາກິນເຂົ້າຢູ່ນີ້. ມີອ້າຍບ່າວໂກ້ພີ່ນ້ອງມາຕອນແຕ່ເຊົ້າ ແຕ່ມື້ວານເນາະ ອ້າຍບ່າວໂກ້ມາເນາະ ແຕ່ວານນີ້. ມາຊ່ວຍທາງອ້າຍບ່າວນົງພີ່ນ້ອງເອີຍ ນ້ອງນ້ຳ. ວານນີ້ບ່າວສາຍກະ ທາງອ້າຍເພິ່ນກະໂທບອກແລ້ວ ແຕ່ຄາ ພໍດີບ່າວສາຍກະໂທບອກທາງອ້າຍເພິ່ນຄືນວ່າບໍ່ໄດ້ຂຶ້ນມາ. ເພິ່ນກໍບໍ່ເປັນຫຍັງ ເພິ່ນວ່າຂຶ້ນມາມື້ນີ້ ພໍດີເລີຍມາສົມປູນ. ໂອ້ ນອນກັບບ່າວມິກ ບ່າວໂກ້ບໍ່? ບ່າວໂກ້ກະ ຄ່ຳມາຖ່າຍຄລິບວານ ຖ່າຍຄລິບຢູ່ໃສ? ເຮືອນນ້ອງອັນນັ້ນບໍ່? ເຮືອນນ້ອງຄຳພອນ ແລ້ວກໍແວະໄປເຮືອນບ່າວຕູນ ເຮືອນບ່າວຕູນ. ອໍ ສະບາຍດີເດີອ້າຍ. ສະບາຍດີ. ເປີດເລີຍແສງ. ຮະ? ໂອ້ ເຫັນຮຸ່ງ. ຖ່າຍກາງຄືນລືມປິດເລີຍ. ຮ້ອນເລີຍພີ່ນ້ອງເອີຍ ກາງເວັນນີ້ ຮ້ອນແລ້ວ. ບໍ່ໄດ້ໃສ່ແພບັດເນາະ. ໂອ້ ບໍ່ຄຸ້ມດອກແພໜຶ່ງນີ້. ໂອ້ ບໍ່ຄຸ້ມດອກ 4 ແມັດ ລະດັບສອງພຸ້ນ. ເອົ້າ ກໍດີເດ້ ມີແພບັດ. ຄັນມີແພບັດໄຄຢູ່ເນາະ. ເອີ ກໍບໍ່ຮ້ອນປານໃດນະ. ຢູ່ລຸ່ມບໍ່? ເອີ ຢູ່ບໍ່ຮ້ອນປານໃດເນາະ ກໍມີ ບໍ່ຮ້ອນປານໃດ. ຢູ່ນີ້ເດ້ຮ້ອນ ຢູ່ເທິງນີ້ເດ້ ສ່ວນຮົ່ມນີ້ ມັນເຢັນເດ້ນີ້ ມັນມີແມ່ນ ມັນຍັງເປັນອັນນັ້ນ ຫ້ອງນ້ຳເນາະ. ເອີ ຄົນນັ້ນແຫຼະ ຄົນບລັອກ ຕ້ອງບລັອກໄວ້ໝົດກ່ອນຈຶ່ງກໍ່. ເອົາໝົດເລີຍບໍ່? ເອີ ຫຼາຍເລີຍ ເອົາລົງໝົດເລີຍເດ້ ມັນຍາກເດ້ ກໍ່ຍາກ ກໍຈະລົງບາດດຽວ. ອໍ ລຽນໄວ້ຜູ້ໜຶ່ງກ່ອນ ແທ້ໆ ລຽນເລີຍ ໄປຫຼາຍໂລດ ເພາະວ່າບໍ່ມີ ເອົາລົງບໍ່ໄດ້ແລ້ວບາດນີ້ ໄດ້ສູງເລີຍ ມັນຂຶ້ນເອົາລົງແລ້ວບາດ. ຄັນມັນສູງແລ້ວຂຶ້ນແຮງຊິຍາກເນາະ. ແມ່ນ. ມາ ບ່າວບິກ. ມາ ດຽວປະສົມອີກ. ເອົາມາ ຈັກປອກມາໃສ່. ຮ້ອນແດດພີ່ນ້ອງເອີຍ ຂໍອະນຸຍາດໃສ່ໝວກເດີ. ອຸ້ຍ ຈັກລໍ້ນີ້? ສອງລໍ້ ສອງລໍ້ບໍ່? ໂອ້ ໄດ້ແປ້ງຢູ່ບໍ່ ພື້ນມັນນີ້? ບໍ່ມີ. ທັນໄດ້ແປ້ງ. ມື້ວານນີ້ວ່າຊິມາແລ້ວພີ່ນ້ອງເອີຍ ແຕ່ວ່າຄາອັນນັ້ນ ທາງນ້ອງເພິ່ນໄປໃຫ້ອັນນັ້ນ. ຮະ? ສວນນ້ອງກໍຫຼາຍຕິ. ເອົາສວນເພິ່ນແປງ ກຳລັງແປງມື້ນີ້ວ່າຊັ້ນ. ໂອ້ ຄືວ່າແປງມື້ວານນີ້ນະ. ວານນີ້ກໍແປງຢູ່ ແຕ່ເສຍດາຍປູນ. ເສຍດາຍປູນກໍເລີຍຂູດຕໍ່ໝົດ. ໄດ້ແລ້ວເນາະ. ເອົາອີກບັດນີ້. ຫຶ? ໃສ່ດິນບໍ່? ມັນກໍເຂົ້າກັນເດ້. ໂອເຄເນາະ. ໂອ້ ສອບໜຶ່ງໝົດບໍ່ກໍ່ນີ້? ດອກ ສອງຄົນ ວານນີ້ກໍຍັງສອງສອບ. ຫຶ? ວານນີ້ສອງສອບເລີຍ? ຜູ້ດຽວ ຜູ້ດຽວອີກ. ໂອ້ ຖ່າຍບ່າວອະນຸມາແຄ່ໜຶ່ງ ຖ່າຍເລີຍ. ໂອເຄພີ່ນ້ອງ ໂປ້ມເອົາບໍ່ນ້ຳ? ຍັງຢູ່. ພໍບໍ່? ໂອເຄພີ່ນ້ອງ ມີແຕ່ວ່າປະມັນກິນນ້ຳກ່ອນ. ອ້າວ ບ່າວມິກໄປຊ້າໆຕິ. ໂອ້ຍ ບ່າວມິກ ຕົກ ຕົກ ຕົກ. ທາງມັນລື່ນເດ້ພີ່ນ້ອງເອີຍ. ມາຊ່ວຍບ່າວມິກພີ່ນ້ອງ. 11 ກ້ອງ. ຫຶ? 11 ກ້ອງ. ອ່ານ ຄ່ອຍໆນະ ບ່າວມິກເອີຍ. ບໍ່ໃສ່ຂາຈັບກ້ອງ. ໂອ້ຍ ນ້ຳບົກພີ່ນ້ອງເອີຍ. ດຽວໃສ່ນ້ຳກ່ອນ. ແດດຮ້ອນຈັດພີ່ນ້ອງເອີຍ. ນີ້ ໂອ້ຍ ບ່າວມິກຍັງໄປເອົາດິນບລັອກພີ່ນ້ອງ. ບ່າວສາຍຕື່ມນ້ຳໄວ້ຖ້າ. ເອົາລົງໄດ້ອີກບາດນີ້ ຊັດລົງເລີຍບໍ່? ພີ່ນ້ອງເອີຍ ເອົາລົງດິນບລັອກພຸ້ນ ລົງບໍ່ໄດ້ດອກນີ້ ເລິກແຮງອີ່ຫຼີ ລົງແລ້ວຂຶ້ນບໍ່ເປັນເດ້ນີ້. 3 ແມັດ ຫຼືວ່າ 2 ແມັດນັ້ນແຫຼະພີ່ນ້ອງເອີຍ ຄວາມເລິກ. ເປັນສວນຜັກຫຼັງບ້ານພີ່ນ້ອງເອີຍ. ຖືວ່າໄວເຕີບພີ່ນ້ອງ ມີແຕ່ຖ້າແຕ່ເທ ຕາມເບິ່ງທາງຊ່າງ ລໍຖ້າແຕ່ເທພີ່ນ້ອງເອີຍ. ສວຍງາມ ທຳເລໄດ້ດີພີ່ນ້ອງ ເຮັດຮ້ານ ຄືຊິແມ່ນເກາະອອກອີກພີ່ນ້ອງ ຕາມເບິ່ງເກາະອອກເຮືອນຄົວອີກ. ກໍ່ຂຶ້ນຍາວເຕີບເດ້ນີ້ ຊິແມ່ນກໍ່ຂຶ້ນສູງ. ຂຶ້ນຍາກເດ້ນີ້. ພີ່ນ້ອງເອີຍ ບັນຍາກາດຕອນຍາມແລງໆ ພີ່ນ້ອງ. ແຕ່ວ່າຕອນນີ້ຍັງລໍປູນກິນນ້ຳພີ່ນ້ອງເອີຍ ຈັກຊິໄດ້ອັບເດດຫຼືບໍ່ຕອນທີ່ປະສົມນີ້ ເພາະວ່າຕອນນີ້ກໍຍັງລໍ ແຕ່ວ່າລໍບ່າວມິກພີ່ນ້ອງ ເພິ່ນຄົນດິນຈີ່ ບ່າວສາຍຄາຈັບກ້ອງໃຫ້. ໂອເຄ ສະມາແລ້ວແທ້ປູນນີ້ ໃຜເດ້ປະສົມນີ້. ສະບາຍດີເດີບ່າວໂກ້. ນີ້ກໍເນາະ ບ່າວໂກ້ເນາະ. ກໍຢ້ານບ່າວໂກ້ແຫຼະປະສົມ. ຜົມບໍ່ກ່ຽວເດີຄັບ ຜົມບໍ່ໄດ້ວົນເດີເນາະ. ໂອ້ຍ ໃສ່ສູດໃໝ່ແລ້ວບໍ່ນີ້? ພຸ້ນນະ. ໃສ່ສີ່ກໍໄດ້ເນາະ ສາມກໍໄດ້ ສາມ. ໄປບໍ່ໄດ້ເນາະທາງນີ້ ຫົວ. ວ່າແນວຢ່າໄປເດີ ຢຽບວານນີ້ເນາະ ໂກ້ເຄື່ອງ ວານນີ້ ມັນເປັນຫີນໝົດເລີຍ ຕ້ອງໄປຢຽບເດີ. ມັນເທ. ມີແຕ່ກໍ່ຂຶ້ນແລ້ວມັນເຖິງໄດ້ຢຽບໄດ້ເນາະ ມັນລົງເລີຍ. FC ບອກໃຫ້ຂ້ອຍເກັບ ເກັບ ໂອ້ ໄປເກັບບໍ່ທັນໄປໄຕ່. ຈັກຊິກ້າໄຕ່ຫຼືບໍ່ ພາດບາດດຽວຖືວ່າຕົກເລີຍແຫຼະນະ. ເອົາລົງນີ້ງ່າຍຢູ່ເນາະ ເອົາຂຶ້ນນີ້ຍາກ. ບໍ່ງ່າຍຄືກັນ. ໂອ້ ໄປເລີຍ. ເອົາມິ ເອົາຕີນຫ້ອງເບິ່ງ. ເອົາແລ້ວ. ແນ່ນອນນັ້ນແຫຼະ ເຈັບແບບບໍ່ຮູ້ເມື່ອໂລດ. ອະໄລມັນຈະໜັກ ອະໄລມັນຈະຂະໜາດນີ້. ມ່ວນເດ້ ຕະຫຼົກແບບ ໂອ້ໂຫ ສະໄລເດີເດ້ ບຸ້ມສະໄລເດີ. ຖ້າເບິ່ງທາງນັ້ນ ຖ້າອອກມັນນະ ອອກໄປທາງນັ້ນ ໄປ ຮະ ນະ ບໍ່ຫຼາຍດອກ ຍັງປະມານ 30 ກ້ອນ ຂຶ້ນມາທາງພຸ້ນ ບໍ່ຈຳບໍ່ 10 ກ້ອນບໍ່? ຕົວນັ້ນກໍໜຶ່ງ ນັ້ນກໍຫົກກ້ອນນີ້ ບໍ່ ໂອ້ 10 ກ້ອນ ຫົກ ຫົກເລີຍເດ້ຫັ້ນ ຫົກ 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 ສີ່ ຫົກ ໄດ້ 24 ກ້ອນ 24 ກ້ອນ ແຖວໜຶ່ງເດ້ ແຖວໜຶ່ງ 24 ກ້ອນ. ເຈົ້ານີ້ຫີນຫ້ອງມັນຫັ້ນ ແຕກເດີ. ເອົາມັນອອກ ນີ້ມັນເສຍລົງ. ມັນຄ່ອຍນີ້ ມັນລົງແຮງ. ສະໄລເດີ ສະໄລເດີ. ຢູ່ໃສກໍມີເນາະ ບ່າວມິກນີ້. ຂາດບໍ່ໄດ້ນະ. ຖ້າຂາດບ່າວມິກໄປນີ້ບໍ່ແລ້ວ ບ່າວມິກວ່າ. ມື້ສະຫຼຸບນຳ ບ່າວມິກບໍ່ໄດ້ໄປເນາະ ຫ້ອງນ້ຳນ້ອງລອຍເນາະ ມື້ແລ້ວ ແມ່ນ ບ່າວມິກບໍ່ໄດ້ໄປ. ບໍ່ໄດ້. ໂອ້ ມັນບ່າວມິກຢູ່ເຮືອນເອື້ອຍເດີມພຸ້ນນະ ເຮົາໄປກັບອ້າຍເນາະ ປິດປັນປະຕູ ເຮືອນນ້ອງລອຍຫັ້ນເດ້. ບໍ່ໄດ້ໄປເດີ. ຮະ? ໄປມື້ດຽວແຫຼະ. ແລະເຂົາວ່າບໍ່ໄດ້ໄປເລີຍເດ້. ໄປມື້ດຽວ. ບ່າວມິກບໍ່ໄດ້ໄປມື້ສະຫຼຸບເຂົາວ່າ. ຫຶ? ລູກເຈົ້າໄປ ກັບອ້າຍເດ້ ມື້ຕິດບານປະຕູ. ເອີ ແມ່ນແລ້ວ ບານປະຕູເນາະ ລືມໄປ ລືມໄປ. ເອົາ ເອົາ ໂອ້. ບໍ່ ຕົວນັ້ນຄືຢູ່ໃນເຮືອນໃນ ຕົວນັ້ນ ຍ່ວຍແລ້ວ ນະ ເບິ່ງ ບໍ່ແມ່ນຕົວຈະຈັບໂອເຄຫັ້ນ. ບໍ່ ຢ້ານແລ້ວ. ບາດຊິກໍ່ບລັອກສອງນີ້. ຫຼາຍເທື່ອກໍຕ່ອຍ. ມັນແຮງເດ້ ມັນສັດລົງນີ້. ໄປນະ ມີນ້ຳບໍ່? ໂອ້ ນ້ຳແຮງຜືດເລີຍ ນ້ຳແຮງຜືດ. ຍັງບໍ່ຫຼາຍດອກອ້າຍ. ຍັງຫຼາຍບໍ່? ບໍ່ຫຼາຍ ໃສ່ບລັອກນີ້ບໍ່? ເອົາລົງບລັອກຕອນເຊົ້ານີ້ບໍ່? ເອົາ ຍັງວ່າຄູນກັນໄດ້ ຄູນສອງ ເອົາລົງສອງກໍມາຍັງສອງ. ສອງເທື່ອ. ຕີນເດີບໍ່ມິກ. ບໍ່ເປັນຫຍັງດອກ ບໍ່ສະເທືອນດອກ. ບໍ່ເຂົ້າເນື້ອເຂົ້າໜັງວ່ານະ. ຜັກໃສ່ກໍຢ້ານເລືອດຊາດ. ໄອເດຍຄົນຍຸກໃໝ່. ເອົາລົງແບບໃໝ່. ໂອ້ຍ ຢ່າເດ້. ລົງຫັ້ນກໍ ຕີນໄດ໋ ບ່າວມິກ ຢ່າໄປຮ້ອງໄດ໋. ພຸ້ນນະ ເກັ່ງໆ ບ່າວນົງມັກດີເດ້ ຍ່າງ ຍ່າງມາ ຍ່າງກາຍຂະໜາດ. ສູງອີ່ຫຼີເນາະ ຈັກແມັດນີ້? ເອີ ຂອງຄຸ້ມນີ້ ເອົ້າ ເບິດແລ້ວບາດນີ້. ຮະ? ພຸ້ນເດ້ ເຂົາວ່າ 3 ແມັດ ຖ້າກວ່າຫັ້ນ. ເອົ້າ ເບິດ 4 ແມັດ. ເອົາອີກບໍ່? ພໍບໍ່? ຮະ? ພໍບໍ່? ພໍບໍ່? ພໍແລ້ວ ພໍ ພໍ. ລົງຍາກເດ້ເນາະ ພໍສູງ. ທາງໃດຊິເອົາລົງ ບ່າວມິກຈະເອົາ? ໄດ້ມານີ້ ຖ້າມັນຂຶ້ນນະ ມັນສູງມັນງ່າຍແລ້ວ ໄມ້ກາຍຂຶ້ນໂລດ. ບ່ອນໃດມັນປູເລີຍ ເອີ ຊິທັບເປັນ. ເອົາເລີຍບໍ່ ປູນບໍ່? ເອົາເລີຍ ເອົາໄປກ່ອນເນາະ. ເອົາ ຢ່ອນປູນໄປນີ້. ປູນໄວ້ນີ້ ຢ່າສູນເບື້ອງນັ້ນໄດ້ບໍ່ເນາະ? ຢ່າສູນເບື້ອງນັ້ນໄດ້ ເບື້ອງນັ້ນມັນ ລັອກກັນ. ຖ້າມັນຊິຕິດເຄື່ອງ ເອີ ຕົວລຸ່ມໜ້າຈະແໜ້ນນະຕິ ປະກອບມື້ວານນີ້ ວານນີ້. ບໍ່ແມ່ນ ບໍ່ນາ ຄືເຫັນກາດໄມ້ແປ້ນຮຽບຮ້ອຍນະ. ມາ ແຂງແລ້ວ. ໂອ້ ມັນແລ້ວແຕ່ເດ້ ແລ້ວໂພດ ຂ້ອຍແລ້ວປະສົມ ແຮ່ ເຂົາເອົາເງິນບົກ ເຂົາຢ້ານມັນແຫ້ງ ກໍເລີຍຕື່ມອີກສາມຄຸ ພໍດີຫົກຄຸ. ພີ່ນ້ອງ ຄລິບບ່າວຊາຍກະໄດ້ຍາວແລ້ວ ພີ່ນ້ອງ ກະຊິໄດ້ເຮັດວຽກເຮັດງານຕໍ່ ພີ່ນ້ອງເອີຍ ກະຊິໄດ້ຈົບຄລິບໄປກ່ອນ ກະຊິຊ່ວຍອ້າຍໆເພິ່ນ. ກ່ອນອື່ນກໍຂໍຂອບໃຈເດີ ຜູ້ໃຫຍ່ໃຈບຸນທຸກໆທ່ານ ຫຼືວ່າ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຂໍຂອບໃຈຫຼາຍໆ ທີ່ເຂົ້າມາເປັນກຳລັງຈິດກຳລັງໃຈໃຫ້ບ່າວຊາຍ. ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປ. ພົບກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ຂໍກ່າວວ່າ ສະບາຍດີພີ່ນ້ອງ.